ກໍເປັນອົງສຸດທ້າຍເນາະ ທີ່ເພິ່ນໄດ້ໃຫ້ມາກ່າວທຳມະກ່ອນຈະນອນ ແລະ ຄົງຈະເປັນທຳມະກ່ອນນອນເນາະ ກ່ຽວກັບຄວາມຢ້ານເນາະ ຄວາມຢ້ານ. ຝຣັ່ງເຂົາໃຊ້ຄຳວ່າ the fear ນະ. ເຮົາຕ້ອງມາຖາມເຮົາເບິ່ງວ່າ ເຮົາຢູ່ປັດຈຸບັນນີ້ ຢູ່ຕາມຄວາມຈິງບໍ່ ຫຼືວ່າຢູ່ຕາມຄວາມຢ້ານນະ? ຢ້ານນັ້ນມີຫຼາຍລະດັບນະ. ໂອ້ ອາຈານຄືມາເວົ້າຕ່າງແທ້ ຄືບໍ່ເວົ້າຕາມພະສູດ? ນີ້ກໍສູດຄືກັນແຫຼະເນາະ ສູດໃຜສູດມັນ. ມາຢູ່ປັດຈຸບັນ ມາຢູ່ກັບຄວາມຢ້ານ ເຮັດຫຍັງກໍແມ່ນຢ້ານ. ບາງຄົນມາວັດນີ້ກໍຢ້ານເດ້ ຢ້ານເມຍ ເມຍບອກກໍໄດ້ມານະ ຢ້ານເດ້ນະ. ເມຍບອກໄປຕັກບາດກໍໄປ ເມຍບອກເຮັດຫຍັງກໍເຮັດນະ. ເປັນລູກວັດກໍຢ້ານເຈົ້າອາວາດເພິ່ນຮ້າຍ ກໍມາ ກໍບໍ່ໄດ້ເຕັມໃຈເດ້. ກໍຍ້ອນຄວາມຢ້ານນະ. ແຕ່ວ່າການຢ້ານນີ້ນະ ຖ້າເຮົາເຮັດຫຍັງດ້ວຍຄວາມຢ້ານນີ້ ກໍສ່ວນກຸສົນນີ້ກໍບໍ່ໄດ້ເປັນ ບໍ່ໄດ້ຫຼາຍນະ. ໃນພາສາບາລີເພິ່ນວ່າ ຈິດນະ ອະສັງຂາລິກະຈິດຕັງນະ ສັງຂາລິກະຈິດຕັງກັບອະສັງຂາລິກະຈິດຕັງ unprompted consciousness ແປວ່າດ້ວຍການທີ່ບໍ່ມີເຫດຈູງນະ ມາດ້ວຍໃຈຈິງຊັ້ນນະເນາະ ເຮັດດ້ວຍໃຈຈິງ ບໍ່ແມ່ນເຮັດດ້ວຍຄວາມຈູງ ຫຼືວ່າເຮັດດ້ວຍຄວາມຢ້ານ. ຖ້າເຮັດຫຍັງກໍຕາມທີ່ເຮັດດ້ວຍຄວາມຢ້ານນີ້ ມັນຈະເປັນບາບ ເອີ້ນວ່າກະທຳກຳອັນເປັນບາບ ໂດຍອະຄະຕິທັງສີ່ນັ້ນນະ. ໜຶ່ງໃນນັ້ນກໍຄືຄວາມຢ້ານ ຫຼືໃນເຫດຂອງການທຳບຸນກໍຄືກັນນະ. ແລ້ວພະພຸດທະເຈົ້າເພິ່ນກໍບອກວ່າເດ້ ເຮົາກໍຈະໄດ້ຍິນເລື້ອຍໆເນາະ ວ່າເຮົາເພີດເພີນຕໍ່ສິ່ງໃດ ສິ່ງນັ້ນຈະເປັນຫຍັງ? ຮະ? ເປັນຫຍັງ? ຜູ້ໃດຕອບໄດ້ເດ້? ງຽບກິບ. ໄດ້ຫວາ? ເພີນຕໍ່ສິ່ງໃດ ສິ່ງນັ້ນເປັນຫຍັງ? ເລີ່ມລະ ເລີ່ມລະ. ສິ່ງນັ້ນຈະເປັນໄພນະ. ແລ້ວຂໍ້ວັກຕໍ່ໄປກໍຄືຫຍັງ? ຢ້ານຕໍ່ສິ່ງໃດ ສິ່ງນັ້ນຈະເປັນທຸກເດີບັດນີ້. ເອົາເລື່ອງເພີນໜ້ອຍໜຶ່ງກ່ອນເນາະ. ເພີນນະ ເພີນໃນອີ່ຫຍັງນະ? ສິ່ງນັ້ນຈະເປັນໄພລະບັດນີ້. ເພີນໃນຄວາມເປັນໜຸ່ມ ເພີນໃນຊັບສົມບັດ ເພີນໃນໜ້າທີ່ການງານ ເພີນໃນອີ່ຫຍັງກໍແລ້ວແຕ່ ເພີນໃນຄວາມງາມຂອງຕົນເອງ ວ່າແຕ່ຕົວເອງງາມຢູ່ຕະຫຼອດ. ເປັນແມ່ນຫຍັງບັດນີ້? ເພິ່ນເອີ້ນວ່າເປັນຫຍັງນະ? ເປັນສັນຍາວິປະລາດນະ. ເປັນຄົນວິປະລາດນະ. ເຫັນຄວາມແກ່ລະວ່າໜຸ່ມນີ້ ເຫັນຄວາມຂີ້ຮ້າຍລະວ່າງາມ ເຫັນຄວາມສະອາດ ເຫັນຄວາມເປື້ອນວ່າຄວາມສະອາດເດ້. ທີ່ແທ້ຖ້າເຮົາເຫັນເບິ່ງຕາມຄວາມເປັນຈິງນະ ເຮົາຈະບໍ່ເພີນເດ້. ແຕ່ກໍເພາະວ່າເຮົາເພີນນີ້ແຫຼະວ່າ ນັກປາດຄູບາອາຈານເພິ່ນຊິວ່າ ເມົາຕົວນະລືມຕາຍເນາະ ເມົາກາຍກໍລືມແກ່ ເມົາເພີນວ່າຕົວເອງນີ້ຍັງໜຸ່ມ ຍັງແຂງແຮງ ຍັງດີ ຍັງມີສຸຂະພາບດີເຄັ່ງແຂງ ຫຼົງເພີດເພີນນະ. ແຕ່ຫາຮູ້ໄດ້ບໍ່ວ່າສິ່ງນັ້ນນະເປັນໄພເດ້ນະ ມັນເປັນໄພ. ບາດນີ້ຕໍ່ໄປກໍຄືຫຍັງບາດນີ້? ຢ້ານຕໍ່ສິ່ງໃດ ສິ່ງນັ້ນເປັນທຸກບາດນີ້. ເພີນກໍບໍ່ໃຫ້ເພີນ ຢ້ານກໍບໍ່ໃຫ້ຢ້ານ ເຮັດຈັ່ງໃດຂະນ້ອຍບາດນີ້ນະ? ກໍເຮັດຈັ່ງໃດລະ ແນວມັນເປັນແນວນີ້ເດ້ເນາະ. ກໍຮູ້ຢູ່ວ່າໂລກໃບນີ້ເກີດມານີ້ເຕັມໄປດ້ວຍຄວາມທຸກເດ້. ຢ້ານກໍເປັນທຸກບາດນີ້. ເຮັດຈັ່ງໃດຈຶ່ງຈະບໍ່ຢ້ານ? ພະພຸດທະເຈົ້າເພິ່ນກໍບອກມີວິທີຢູ່ເດ້ນະ. ແລ້ວເຮົາມາລອງຟັງກັນເບິ່ງວ່າ ອັນໂຕບໍ່ຢ້ານນີ້ນະ ເຮັດຈັ່ງໃດມັນຊິບໍ່ຢ້ານນະ? ກໍຕ້ອງເອົາມາເຫັນຕາມຄວາມເປັນຈິງກ່ອນນະ. ພະຄູບາອາຈານເພິ່ນກໍເທດໃຫ້ຟັງເນາະ. ລວມສະຫຼຸບລົງແລ້ວກໍໃຫ້ເຫັນຕາມຄວາມເປັນຈິງທີ່ມັນເປັນນັ້ນນະ ໃນທຸກສິ່ງທຸກຢ່າງ ສັບເພ ສັງຂາລາ ອະນິດຈາ ວ່າ ສິ່ງທັງຫຼາຍທັງປວງມັນບໍ່ທ່ຽງ ນີ້ເພິ່ນບອກໄປແລ້ວ ມັນບໍ່ທ່ຽງ. ເຮົາເຂົ້າໄປເບິ່ງເລິກໆນະ ໃນຄວາມຈິງທີ່ມັນເປັນນັ້ນແທ້ບໍ່ນະ ຫຼືເວົ້າພຽງແຕ່ເປັນນົກແກ້ວນົກຂຸນທອງນະ ບໍ່ທ່ຽງ ສິ່ງໃດໆບໍ່ທ່ຽງເນາະນະ. ໄປບໍ່ທັນກໍວ່າບໍ່ທ່ຽງນະ ເຮັດຫຍັງກໍວ່າບໍ່ທ່ຽງ ເອົາຄວາມບໍ່ທ່ຽງມາແກ້ໂຕກໍມີ ຜູ້ບາງຄົນນະ. ສະນັ້ນ ເຮົາຕ້ອງເບິ່ງເຂົ້າໄປເລິກໆວ່າ ສິ່ງທັງຫຼາຍທັງປວງທີ່ມັນບໍ່ທ່ຽງ ແລ້ວເພິ່ນກໍບອກໄວ້ວ່າ ສິ່ງໃດທີ່ມັນບໍ່ທ່ຽງນີ້ນະ ເມື່ອເພິ່ນບອກແລ້ວເພິ່ນຖາມກ່ອນ ເພິ່ນກໍຢາກໃຫ້ເຮົາຕື່ນ ຄືກັນກັບເຮົາຟັງເທດຕອນນີ້ແຫຼະ ຍັງຢາກນອນແລ້ວບາງຄົນນີ້ນະ ເລີຍຢາກໃຫ້ຕື່ນບາດນີ້ ກໍເລີຍຖາມຄືນວ່າ ອັນສິ່ງໃດບໍ່ທ່ຽງນີ້ນະ ສິ່ງນັ້ນເປັນທຸກຫຼືເປັນສຸກ? ເອົາ ໃຫ້ເຈົ້າລອງຕອບເບິ່ງເດີ ຜູ້ຕື່ນນີ້ ເປັນທຸກຫຼືເປັນສຸກບາດນີ້? ທຸກຫຼືສຸກ? ແມ່ຂາວ ດອກຈັນ ຫຼັບຢູ່ບໍ່ເຈົ້າ? ຫຼັບໄວເລີຍວະ ເປັນທຸກເນາະ. ນະ ມັນທຸກໃດ໋ ເວົ້າຊື່ໆເດ້ ແຕ່ໃຫ້ເຂົ້າໄປເຫັນນະ ເຂົ້າໄປເບິ່ງ ໃຄ່ຄວນພິຈາລະນາເບິ່ງວ່າ ມັນເປັນທຸກແທ້ບໍ່? ທຸກເພາະຫຍັງບາດນີ້? ເພາະບໍ່ຢາກໃຫ້ມັນປ່ຽນແປງເດ້. ບາງຄົນນີ້ກໍທຸກ ມາທຳມາວັດນີ້ກໍຢ້ານເດ້ ຢ້ານໄທບ້ານໄທເມືອງເວົ້າວ່າ ໂອ້ ເຮົານີ້ກໍເຄີຍມາວັດມາວາ ບໍ່ເຂົ້າວັດເຂົ້າວາກໍຢ້ານ ຢ້ານໝູ່ເວົ້າ ມານີ້ກໍຢ້ານໝູ່ເວົ້າວ່າມານອນກິນເຂົ້າວັດຊື່ໆເດ້. ຈຳເປັນອາບນ້ຳຟ້າວ ອາບນ້ຳຟ້າວມາ ເຫັນໄດ໋ ຄວາມຢ້ານນະ ມາດ້ວຍຄວາມຖືກຄວາມຢ້ານນັ້ນນະ ແຕ່ກໍຍັງດີໜ້ອຍໜຶ່ງນະ ແຕ່ເອົາແທ້ໆນັ້ນກໍຍັງເປັນຄວາມຢ້ານຢູ່ ບໍ່ມາດ້ວຍຄວາມສະໝັກໃຈຈາກໃຈເນາະ. ດັ່ງນັ້ນຄວາມຢ້ານນີ້ຈຶ່ງເປັນທຸກບາດນີ້ ແລ້ວບໍ່ຢາກໃຫ້ມັນເປັນບາດນີ້ ກໍຈຶ່ງທຳການຮ້ອງຂໍເດ້. ເຫັນວ່າເຮົາບໍ່ຢາກໃຫ້ມັນເຖົ້າບາ ບໍ່ຢາກໃຫ້ມັນແກ່ ບໍ່ຢາກໃຫ້ມັນເຖົ້າ ບໍ່ຢາກໃຫ້ມັນເຈັບ ມັນປ່ວຍຫຍັງຕ່າງໆ. ເຊິ່ງສິ່ງທັງຫຼາຍນີ້ ເຮົາຈົ່ງເຂົ້າໃຈໄປໂລດວ່າ ມັນບໍ່ໄດ້ ເຮັດຈັ່ງໃດກໍບໍ່ໄດ້ ຂໍຈັ່ງໃດກໍບໍ່ໄດ້ນະ ຫຼືວ່າບໍ່ໄດ້ຕາມຄວາມປາດຖະໜານັ້ນນະ. ມີເລື່ອງເລົ່າໃນຄັ້ງພຸດທະການເນາະ ທີ່ພຸດທະເຈົ້າເພິ່ນກໍປະທັບຢູ່ເຊຕະວັນ ເຊິ່ງມີເສດຖີເນາະ ໄດ້ຖວາຍ ກໍຄືອະນາຖະປິນທິກະເສດຖີ. ບັດນີ້ພະເຈົ້າພະຍາປະເສນທິໂກສົນນີ້ເນາະ ແຫ່ງແຄວ້ນໂກສົນ ແລ້ວລາວເຂົ້າໄປເຝົ້າພຸດທະເຈົ້ານະ ຫຼັງຈາກທີ່ເມຍລາວຕາຍ ເມຍລາວຊື່ວ່ານາງມາລິກາ. ຫຼັງຈາກທີ່ເມຍຕາຍນີ້ກໍໂສກເສົ້າອາໄລອາວອນນະ ແລ້ວຈຶ່ງເຂົ້າໄປເຝົ້າພຸດທະເຈົ້ານະ. ບັດນີ້ເຂົ້າໄປເຝົ້າພຸດທະເຈົ້າແລ້ວນະ ດ້ວຍຄວາມໂສກເສົ້າອາໄລອາວອນ ພະພຸດທະເຈົ້າກໍຈຶ່ງສະແດງທຳສູ່ຟັງວ່າ ມະຫາລາດ ຖານະຫ້າປະການນີ້ນະ ອັນສະມະນະພາມ ເທວະດາ ມານ ພົມ ຫຼືໃຜໆໃນໂລກນີ້ ຈະບໍ່ໄດ້ຕາມຄວາມປາດຖະໜາ. ເຮົາລອງມາພິຈາລະນານຳກັນວ່າ ອັນນີ້ຂະໜາດວ່າພະລາຊາແຫ່ງແຄວ້ນໂກສະລະນະ ພະເຈົ້າແຜ່ນດິນ ເວລາເມຍຕາຍກໍຍັງໂສກເສົ້າອາໄລອາວອນ. ພະພຸດທະເຈົ້າກໍເວົ້າເໜືອໄປຫັ້ນກັນອີກວ່າ ບໍ່ແມ່ນແຕ່ທໍ່ນີ້ໃດ໋ ເພິ່ນວ່າ ເທວະດາ ເພິ່ນວ່ານະ ເທວະດາເນາະ ສະມະນະພາມ ສະມະນະກໍຕາມ ພາມກໍຕາມ ເທວະດາ ມານ ພົມ ຫຍັງນັ້ນ ບໍ່ໄດ້ຕາມຄວາມປາດຖະໜາ. ວ່າເຮັດຈັ່ງໃດບໍ່ໄດ້ຕາມຄວາມປາດຖະໜາ? ມີຢູ່ຫ້າອັນເນາະ ລອງຈື່ເບິ່ງວ່າ ໜຶ່ງນະ ສິ່ງທີ່ມີຄວາມແກ່ເປັນທຳມະດາ ຂໍຄວາມແກ່ນັ້ນຢ່າໄດ້ແກ່ເລີຍ. ເຮົາລອງໄປໃຄ່ຄວນ ໃຄ່ຄວນ ເຮົາຊິບໍ່ຢ້ານບາດນີ້ ບໍ່ຢ້ານແກ່. ທີ່ຈິງຄວາມແກ່ນັ້ນກໍບໍ່ຢ້ານດອກບາງຄົນ ແຕ່ຢ້ານຜູ້ອື່ນວ່າໂຕເອງແກ່ນະ ແມ່ນບໍ່? ທີ່ໄປເສີມສວຍ ເມກອັບ surgery ຫຍັງຕ່າງໆ ຊຸມື້ນີ້ກໍຍ້ອນຢ້ານຜູ້ອື່ນວ່າເຮົາບໍ່ງາມເດ້. ແມ່ນຫຼືບໍ່ແມ່ນ? ມັນຊິອອກມາໄດ້ແນງແວ່ນ ໂອ້ ຄັກລະບໍ່? ຄືວ່າຄັກລະ ໄປ. ຢ້ານເຂົາທ້ວງຫັ້ນນະ. ທີ່ຈິງກໍບາງຄັ້ງກໍຍອມຮັບໄດ້ຢູ່ ແຕ່ວ່າອັນຜູ້ອື່ນເວົ້າຫັ້ນນະ ຍອມຮັບບໍ່ໄດ້ເດ້. ກໍເລີຍວ່າ ເພິ່ນວ່າຈັ່ງໃດ? ສິ່ງທີ່ມີຄວາມແກ່ເປັນທຳມະດານັ້ນ ຂໍຢ່າໄດ້ແກ່ເລີຍ. ແລ້ວຂໍ້ທີສອງບາດນີ້ ສິ່ງທີ່ມີຄວາມເຈັບໄຂ້ເປັນທຳມະດານະ ຢ່າໄດ້ເຈັບໄຂ້ເລີຍ. ຂໍ້ທີສາມບາດນີ້ ສິ່ງທີ່ມີຄວາມຕາຍເປັນທຳມະດານະ ຢ່າໄດ້ຕາຍເລີຍ. ສີ່ບາດນີ້ ສິ່ງທີ່ມີຄວາມສິ້ນໄປເປັນທຳມະດາ ຢ່າໄດ້ສິ້ນໄປເລີຍ. ຂໍ້ສຸດທ້າຍນີ້ ສິ່ງໃດທີ່ມີຄວາມວິນາດເປັນທຳມະດາ ສິ່ງນັ້ນຢ່າໄດ້ວິນາດເລີຍ. ແລ້ວພະພຸດທະເຈົ້າເພິ່ນວ່າ ມະຫາລາດນະ ສິ່ງໃດທີ່ມີຄວາມແກ່ນະ ຄວາມເຈັບ ຄວາມຕາຍນະ ຄວາມສິ້ນໄປ ຄວາມວິນາດນີ້ ຍ່ອມມີແກ່ປຸຖຸຊົນ ຜູ້ທີ່ບໍ່ໄດ້ສະດັບ ກໍຄືເປັນປຸຖຸຊົນຄົນໜານີ້ແຫຼະ. ຄືເຮົາເຈົ້າຂ້ອຍທັງຫຼາຍນີ້ ເປັນຄົນໜາໄປດ້ວຍກິເລດທີ່ໝັກໝົມໄປດ້ວຍກິເລດທີ່ເປັນອາສະວະທີ່ໝັກດອງໃນຂັນທະສັນດານຂອງເຮົານີ້ ເມື່ອມີຄວາມແກ່ ຄວາມເຈັບ ຄວາມຕາຍນະ ຄວາມສິ້ນໄປ ຄວາມວິນາດໄປ ແລ້ວບໍ່ໄດ້ພິຈາລະນາ. ເມື່ອບໍ່ພິຈາລະນານີ້ກໍບໍ່ຮູ້ວ່າສິ່ງທັງຫຼາຍນີ້ມີແກ່ຜູ້ທີ່ມີການໄປການມາ ການຈຸຕິ ການອຸບັດນະ ຄືເຮົາທັງຫຼາຍນີ້ແຫຼະນະ ບໍ່ ມີການໄປບໍ່ນີ້? ມີຫຼືບໍ່ມີ? ມີບໍ່? ມີນະ. ການເກີດມີບໍ່? ການຈຸຕິ ການອຸບັດ ການເກີດການຕາຍມີແກ່ເຮົາບໍ່? ມີນີ້ ເຫັນບໍ່? ເມື່ອມີແລ້ວຈະເຮັດຈັ່ງໃດບັດນີ້? ມັນກໍຕ້ອງ ເມື່ອມີການເກີດ ການໄປ ການມາ ການຈຸຕິ ການອຸບັດນີ້ ມັນຕ້ອງມີສິ່ງເຫຼົ່ານີ້ຢູ່ແລ້ວ. ສິ່ງເຫຼົ່ານີ້ຄືຫຍັງ? ຄືເວົ້າໄປເມື່ອກີ້ນີ້ແຫຼະ. ມີຫຍັງແດ່? ຄວາມແກ່ ຄວາມເຈັບໄຂ້ ຄວາມຕາຍ ຄວາມສິ້ນໄປ ຄວາມວິນາດໄປ. ເຮົາໃຄ່ຄວນພິຈາລະນາຢູ່ນີ້ ສິ່ງທີ່ມີຄວາມຢ້ານຢູ່ນະ ເຮົາຈະບໍ່ຢ້ານນະ. ເມື່ອບໍ່ຢ້ານແລ້ວຈະໄດ້ຍອມຮັບກັບສິ່ງທີ່ມັນເປັນ.